ບໍ່ໄດ້ເດ້ ຜູ້ບ່າວນ້ອຍນ້ຳລາຍໄຫຼເດ້. ແຊບຄັກເລີຍ. ປີ້ງແລ້ວມື້ນີ້. ເຮີ້ຍ ນ້ຳລາຍໄຫຼ ຫວານ ມັນຫວານ. ຮະ? ນ້ຳລາຍໄຫຼ ນີ້ໄຫຼນ້ຳກົ່ວ ຫຼືໄຫຼນ້ຳຫຍັງນີ້? ໄຫຼນ້ຳແດ່. ເວົ້າ ແມ່ນ. ປາດ ຢ້ານເອື້ອຍຫຼ້າປົບລະຈັກ. ເອີ ຢ້ານເຮົາກິນໄປ ຢູ່ໃສລະວະ? ບ່າວຄຳໂກ້ ມາຫານ້ອງແດ່ ໄອ້ຄຳໂກ້ ມາຫານ້ອງແດ່. ໂອ້ຍ ບໍ່ຕ້ອງເຮັດຫຍັງເລີຍນະ ນັ່ງກິນນອນກິນໂລດ ຜົວຊິເຮັດເອງ ມ້ຽນເຮືອນມ້ຽນຊານ ລ້າງຖ້ວຍລ້າງບ່ວງ ໂອ້ຍ ໜຶ້ງເຂົ້າໜຶ້ງນ້ຳ ດີຈົບໄດ້ແບບນີ້ຫະ. ແຕ່ຊາດນີ້ຄືຊິບໍ່ໄດ້ແລ້ວ ຫາຄົນແບບນີ້ ນອກຈາກອັນມັນຊິຂົມເຫງເຮົາເນາະ. ມີແຟນແລ້ວ ບໍ່ຕອບອີກແລ້ວ. ຜູ້ໃດ ຖາມຜູ້ໃດ? ຖາມເຈົ້າແຫຼະ. ບໍ່ໄດ້ຊື່ເນາະ. ຖາມເຈົ້າ ມີແຟນແລ້ວບໍ່? ບໍ່ມີ ບໍ່ມີເນາະ ໂສດ ຊາຍໂສດ FC ເດີ ຊາຍໂສດເດີ ນີ້ເດີ ສົນໃຈຈີບເດີ ນີ້ເບິ່ງແດ່ ໂອ້ ທຳຄວາມສະອາດເຮືອນສະອາດຊານ ໂອ້ຍ ນີ້ຄັກນະ ໃຜໄດ້ເປັນຜົວນີ້ ໂອ້ ຮັບຮອງງານນີ້ ໂອ້ ໂຄສະນາເຈົ້າຂາຍຮ້ານວິງເລີຍ. ລົງອີກແລ້ວ ພຸ້ນແຖວນີ້ ທາງໃນເຊາະລົງມາເລີຍ. ມື້ໃດຊິພາກັນເລີ່ມງານກັບ ມື້ນີ້ໂລດແຫຼະ ອ້າຍເຈົ້ານະ? ມື້ນີ້ໂລດແຫຼະ ເຈັບໜັກແຮງແລ້ວ ເພາະວ່າມັນແຕ່ດົນເລີຍເດ້ ມັນບໍ່ຢາກທຳງານເລີຍວ່າຊັ້ນຊະ. ອາການເກົ່າກຳເລີບບໍ? ອາການເກົ່າກຳເລີບດອກ ມັນເຈັບມາແຕ່ດົນແລ້ວ ບັດນີ້ມັນສະສົມ ທຳງານກໍຕ້ອງໄດ້ຟອກ ໄຂຫຼັງຫັ້ນນະ ຟອກ ເຂົາເອີ້ນວ່າຟອກແຫຼະເນາະ ແລ້ວລຸກບໍ່ໄດ້ເດ້ ລາວເຈັບ. ແມ່ເຈົ້າຫະ? ກັບອັນ ມັນກ່ຽວກັບອັນນັ້ນ ທີ່ວ່າລາວລົ້ມມື້ນີ້ ກະດູກຂ້າງຫັ້ນເດ້ ມັນຫັກ. ອັນງົບປະມານຫາ ມັນກໍຕ້ອງໃຊ້ຢູ່ແລ້ວ ເຮົາກໍບໍ່ຮູ້ຄືກັນວ່າເທົ່າໃດ ແຕ່ວ່າຜ່າກໍຄືຊິຜ່າບໍ່ໄດ້. ເອົາ ພີ່ນ້ອງເອີຍເນາະ ສະບາຍດີເບິດທຸກທ່ານເດີພີ່ນ້ອງເດີເນາະ ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເຂົ້າມາຫາເຮືອນແມ່ບິ້ງເນາະ ເຂົ້າມາຫາ ມື້ນັ້ນເຮົາກໍສັ່ງຫີນກັບຊາຍຢ່າງລະລົດເນາະພີ່ນ້ອງເນາະ ແລ້ວກໍມີປູນທີ່ວ່າເຮົາປົກໄວ້ໂຕນເຄິ່ງພີ່ນ້ອງເອີຍ. ປາໂທ້ ມານີ້ມາພໍ້ລົດໃຜນໍຢູ່ນີ້ເນາະ. ລົດນີ້ຄືລົດຊາວຫຼ້າຄົນສູ້ຊີວິດແທ້ນີ້. ຊາວຫຼ້າ ຊາວຫຼ້າໂສດຖິ້ມ. ຮະ? ວ່າຈັ່ງໃດເກາະ? ເຫັນຜູ້ບ່າວແລ້ວລືມຫົວກະລະບູນ. ເຫັນຜູ້ບ່າວສ່ຳນ້ອຍແລ້ວກໍລືມຫົວກະລະບູນ. ສະບາຍດີເດີ ເອື້ອຍຫຼ້າເດີ. ໂດຍ ເຫັນຜູ້ບ່າວນ້ອຍແລ້ວດົມຮອດຢາດົມເນາະ. ເອີ ໄປລົມ ຕາຍແລ້ວ ລົມ ລົມ ລົມຢາດົມກ່ອນ. ບໍ່ໄດ້ເດ້ ເຫັນຜູ້ບ່າວນ້ອຍນ້ຳລາຍໄຫຼເດ້. ເຮົາຕ້ອງປິດປາກໄວ້ກ່ອນເດ້. ອ່ະ ປິດ ປິດ ປິດເບິ່ງດູຫາ. ຈັກໜ້ອຍ ດຽວໃສ່ນ້ຳລາຍກ່ອນ ດຽວ FC ຊິວ່ານີ້ເນາະ. ປິດກ່ອນ. ເຫັນຜູ້ບ່າວບໍ່ໄດ້ພວກແກເລີຍ ນ້ຳລາຍເຫ່ຍ. ແມ່ຜູ້ບ່າວກໍອັນຕັນຢູ່ພຸ້ນ. ເອີ ຜູ້ບ່າວອັນຕັນ. ແມ່ນແຫຼະ. ແລ້ວຊິສະໝັກນຳເນາະ. ສົງໄສຜູ້ຍິງຊິກຸມຜູ້ຊາຍ. ສະບາຍດີເດີ. ສະບາຍດີ ສະບາຍດີ. ຂອບໃຈເດີ ມາຫຼິ້ນເຮືອນມື້ນີ້. ໂດຍ. ມີສາມ ເອີ ມີສາມຜູ້ສາວ. ສາມສາວ ສາມສາວ. ອັນນີ້ສາວລຸ້ນໃຫຍ່ເດ້. ບໍ່ ສາວລຸ້ນນ້ອຍນີ້ ຫາຖືກສາວ. ເວົ້າພໍຄາຍຄຽດເດີພີ່ນ້ອງເດີ. ເອົາແມ່ ເອີ ຫຍອກຜູ້ເຖົ້າ. ແມ່ນ ຫຍອກຜູ້ເຖົ້າ. ປ້າ ສະບາຍດີຕູ້. ສາມສາວ. ເຈົ້າມາແຕ່ມື້ໃດ? ໂອ້ຍ ຫາກໍຮອດເດ້. ຫາກໍຮອດ. ລະຫາກໍລົງເຄື່ອງ. ເອົາ ນັ່ງ ນັ່ງ ຄຳໂກ້ ນັ່ງ. ປ້າແກ້ວເພິ່ນມາເອົາຂັນເພິ່ນເນາະພີ່ນ້ອງ. ໂດຍ ມາເອົາຂັນຕັ້ງແຕ່ມື້ຂຶ້ນເຮືອນພຸ້ນແຫຼະ ໃຊ້ຂັນບັກເບັງ. ແມ່ນຫັ້ນແຫຼະ. ເອີ ຫຍອກຜູ້ເຖົ້າ ຜູ້ເຖົ້າກໍໄດ້ມີກຳລັງໃຈເນາະ. ແມ່ນ. ເຈົ້າເປັນຫຍັງ? ເປັນຈັ່ງໃດ ມື້ໃດໄປເຮັດວຽກຫະ? ວັນທີ 4 ວັນທີ 4 ມື້ທີ 4 4 ເດືອນ 5 ທີ 4 ເດືອນ 5. ແມ່ນ ແທ້ແລ້ວວັນນີ້. ແທ້ແລ້ວ. ເພາະວ່າ ປ້າ ໃສ່ສູດເຮັດກິນຫຍັງເດ້ນີ້ເນາະ. ບໍ່ມີ ມີແຕ່ນີ້. ເບິ່ງດູ ກິນຫຍັງ? ກິນຕົ້ມໝີ່. ກິນຕົ້ມໝີ່ ລ້າງແລ້ວເບິດແລ້ວ. ເບິ່ງແດ່ ເຮົາຊິຊ່ວຍລາວທອດຖົ່ວ ລາວໄປລ້າງຖ້າແລ້ວພຸ້ນ. ເອົ້າ ລາວລ້າງບໍ່ໃຫ້ເຮົາກິນໄດ້ບໍ່ຫຍັງ. ເອົາ ລ້າງ ກໍທອດໃໝ່ບັດນີ້. ມັນເປັນຄາບເນາະ. ເຖົ້າກໍບໍ່ມີຫຍັງເດ້ ຜູ້ສາວຊິມາ ມັນເຖົ້າປານໃດ. ໃຫ້ເບິ່ງດູຫາ. ເອີ ຕ້ອງຄິດ ບໍ່ຮູ້ເນາະ ບໍ່ບອກລ່ວງໜ້າແມ່ນບໍ່ຮູ້ເດີ. ເວົ້າຫຍອກແລ້ວເດ້. ມານີ້ຕ້ອງບອກລ່ວງໜ້າ ມາກະທັນຫັນບໍ່ໄດ້ຢູ່ຜູ້ດຽວ. ຈັກຊິບອກໄດ້ເນາະ. ໂທມາແລ້ວເນາະ. ຮັບມືບໍ່ທັນ. ຕົ້ມແຕ່ໝີ່ເນາະ. ລາວກິນໝີ່ ລາວກໍຢູ່ຜູ້ດຽວສະດວກສະບາຍຢູ່ແລ້ວ. ໂອ້ ສະອາດເດີ ຢູ່ຜູ້ດຽວ. ລາວຫຸງເຂົ້າເຜື່ອແລ້ວລາວ. ກິນແລ້ວລ້າງເລີຍຈັ່ງ ກິນແລ້ວລ້າງໂລດ ລະບົບນີ້. ແມ່ນວ່າ ກິນແລ້ວລ້າງ ລ້າງໝາກກະດິນແລ້ວແຊ່ໄວ້ນະ. ຄັກເລີຍເຮືອນລາວ. ກິນແລ້ວລ້າງໂລດ. ນີ້ແຫຼະ ນ້ອງພາມີ ເຮົາຊິທອດນີ້ແຫຼະ ຫິວເຂົ້າພໍດີເລີຍ ມາຕູດໂດຍສະເພາະເລີຍ. ໂອ້ຍ ຂ້ອຍຍັງບໍ່ທັນກິນນະ. ນ້ຳຈະຊື້ມາໃຫ້ຫຍັງໂຊດານະ? ໂຊດາແຕ່ລາວຊື້ມາພຸ້ນ. ຄັນວ່າບໍ່ກິນນະ ປ້າຈະຂໍກວດໜຶ່ງ. ເອົາເລີຍເດ້ປ້າ. ຊິເມືອແຊ່ເຄືອຂອງຫ້ອງ. ຕູ້ເຢັນ ຕູ້ເຢັນໃນຝັນ ເຮົາເປັນອັນນັ້ນ ຕູ້ເຢັນໃນຝັນເອື້ອຍຫຼ້າໄດ້ນີ້ເນາະ. ແມ່ນໆໆ ໄດ້ແຕ່ຝັນນັ້ນແຫຼະ. ຕູ້ເຢັນໃນຝັນເຈົ້າ. ເປີດໄດ້ເລີຍ. ອັນນີ້ ອັນໃນທາງໃນຫັ້ນນະ ໃນຝັນເຮົານະ. ຮະ? ທາງໃນຫັ້ນແຫຼະ. ໃນນີ້ຮະ? ໃນນັ້ນແຫຼະ ໃນດອກແດງໆນັ້ນແຫຼະ. ໂອ້ຍ ມາປີ້ງກິນ ຄືຊິແຊບຄັກເລີຍ. ປີ້ງແລ້ວມື້ນີ້. ເອີຍ ນ້ຳລາຍໄຫຼ ຫວານ ມັນຫວານ. ຮະ? ນ້ຳລາຍໄຫຼ ນີ້ໄຫຼນ້ຳກົ່ວ ຫຼືໄຫຼນ້ຳຫຍັງນີ້? ໄຫຼນ້ຳແດ່. ເວົ້າໃຫ້ມັນສຸດແມ່ ນ້ຳລາຍໄຫຼນີ້ໄຫຼນ້ຳຫຍັງ? ນ້ຳລາຍໄຫຼນຳຜູ້ບ່າວສ່ຳນ້ອຍນີ້ແຫຼະ. ແນວນັ້ນແມ່. ເອົາເນາະ ອາຫານຫູອາຫານຕາເນາະ. ຈະຊິຕາຍກັນຍ້ອນຜູ້ບ່າວສ່ຳນ້ອຍນີ້. ເອົາເນາະ ເວົ້າຫຼິ້ນເປັນອີ່ຫຼີພີ່ນ້ອງເອີຍ. ອັນມື້ນີ້ຫັ້ນ ແຊັດຫາເອື້ອຍຫຼ້າພີ່ນ້ອງເອີຍ. ເອົາໄປມາຫ້ອງນ້ຳຂຸມໜຶ່ງນີ້ ເທົ່າໃດມື້ຂຸດເນາະເອື້ອຍຫຼ້າ ມັນໄຫຼລົງ ມັນໄຫຼລົງຄືນອີກແລ້ວເດ້ ເຕັມ ໄຫຼລົງເລີຍ. ພໍດີທາງເຮົາເວົ້າກັບແມ່ບິ້ງວ່າເນາະ ຖ້າວ່າເອື້ອຍຫຼ້າ ຫຼືວ່າອ້າຍຂອງເຈົ້າເຮັດໄດ້ ກໍຢາກໃຫ້ເອົາທໍ່ລົງ. ໂດຍ ເອົາທໍ່ລົງຫຼຸມ. ໄດ້ ໄດ້. ໂດຍ ພາໄປເບິ່ງໄປ. ໂດຍ. ມື້ນະຫາເອົາຂຶ້ນໄປຂີ້ດິນນະລົງອີກເລີຍ ບໍ່ກະລາຍ. ໄປເດີ ໄປເບິ່ງເດີ ຜົນງານ. ໄປຄຳໂກ້ໄປ. ຝົນກະຕົກແຮງ. ຜົນງານຂອງຄົນນັ້ນທີ່ເຮັດເດ້. ປາໂທ້ ໂອ້ ຖືວ່າບໍ່ທັນໄດ້ລ້າງ ໂພດເນາະ. ນຶກວ່າເປັນຜູ້ຊາຍ. ແລ້ວກໍມີທໍ່ນຳເນາະ ທີ່ເຮົາສັ່ງມາມື້ນັ້ນພີ່ນ້ອງ. ເປັນຜູ້ສາວ ເອົາເຮີຊັ້ນດອກກະບອງ. ເອົາເມືອເນາະປ້າເນາະ ຂອບໃຈຫຼາຍໆ ປ້າໄວ້ເຫິງເຕີບ. ໂດຍ ແຕ່ມື້ຂຶ້ນເຮືອນ ຍັງນະຮະ ຕັງໝື່ນ. ໂອ້ຍ ຂ້ອຍຂີ່ລົດໃຫຍ່ໄດ໋. ໂອ້ ເດ້ ລົດຂ້ອຍຈອດຢູ່ຫັ້ນ. ພໍແລ້ວ ໂອ້ຍ ນະເຮົາລົດ. ໄອ້ຕູ້ນອນພີ້ບໍ່ມາແລງ. ອ້າວເນາະ ລົງຢູ່ເລີຍ ລົງອີກແລ້ວ. ພຸ້ນແຖວນີ້ ທາງໃນເຊາະລົງມາເລີຍ. ມື້ໃດຊິພາກັນເລີ່ມງານກັບ ມື້ນີ້ແຫຼະ ອ້າຍເຈົ້ານະ? ມື້ນີ້ແຫຼະ. ມື້ນີ້ເນາະ. ເວລາໃສ່ນະ ເອື້ອຍຫຼ້າ ໃຫ້ມັນແຫະມາພີ້ເດີ. ໂອເຄ. ເພາະວ່າລຸງໂກະບອກເຮົາວ່າໃຫ້ແຫະມາພີ້ຫຼາຍທີ່ສຸດ ຫຼາຍເທົ່າໃດແຮ່ງດີ. ຖ້າວ່າມັນບໍ່ລົມກໍຂຸດ. ລົມ ລົມ. ລົມບໍ່? ລົມ ເລື່ອງລົມ ລົມ ແຕ່ວ່າຖ້າຈະໃຫ້ແຫະ ເຮົາຕ້ອງ ລົມຈົນລ່ວງ. ເຮົາຕ້ອງເຊາະທາງນີ້. ເວົ້າກັບແລ້ວກັບອ້າຍຫັ້ນເນາະ. ແມ່ນ. ແປວ່າເອົາທໍ່ລົງປຶບ ແລ້ວກໍຢາກໃຫ້ແບບອຸດຂ້າງມັນຫັ້ນນະ. ເອົາປູນມາປະສົມອຸດຂ້າງນະ. ແມ່ນ ແລ້ວກໍຕ້ອງອຸດຢູ່ແລ້ວເນາະ ຂ້າງທໍ່ເນາະ. ອຸດ ບາງຄົນກໍບໍ່ອຸດ ບາງຄົນກໍອຸດ. ບາງເຮືອນກໍ ເພາະວ່າບາງ ແຕ່ພື້ນບໍ່ໄດ້ອຸດຕິ? ບໍ່ ບໍ່. ມັນເປັນຊຶມເລີຍ. ພື້ນນະລ່ວງເລີຍ ມີແຕ່ວ່າຂ້າງມັນຫັ້ນແຫຼະ ຂ້າງທໍ່ຕໍ່ກັນຫັ້ນແຫຼະ. ໂອເຄ. ບັດນີ້ຫັ້ນ ໂອເຄນີ້ ລາວຄົມລາຄາເທົ່າໃດ? ລາວຄົມລາຄາຫະ? ຮະ? ເຮົາບໍ່ຮູ້ ເຮົາບໍ່ໄດ້ຖາມ. ບໍ່ຮູ້ ຄືຈັບໄດ້ໃສ ບໍ່ຮູ້. ເຮົາບໍ່ໄດ້ຖາມເລື່ອງລາຄາເລີຍ ເຮົາບໍ່ໄດ້ເວົ້າແບບວ່າ ເຮົາຖ້າຖາມວ່າເພິ່ນຊິໃຫ້ແນວໃດກໍສຸດແລ້ວແຕ່ເພິ່ນຫັ້ນນະ. ຄືອັນນີ້ຫັ້ນ ແລ້ວແຕ່ແມ່ບິ້ງບໍ່? ແລ້ວແຕ່ແມ່ບິ້ງ. ຈັກເວົ້າລາຄາຊິເວົ້າແນວໃດເຮົາ. ມີແຕ່ເຮົາຖາມລາວເນາະ. ຖ້າລາວໃຫ້ 1000 ກີບກໍຊິເອົາບໍ່? ເພິ່ນໃຫ້ເທົ່າໃດກໍເອົາ. ເອົາເນາະ. ເພິ່ນໃຫ້ກໍບໍ່ເອົາເດ້. ເອົາ ເລີ່ມກໍເລີ່ມ ເອື້ອຍຫຼ້າເອີຍ. ໂດຍ. ຈັກໜ້ອຍນີ້ບໍ່? ຈັກໜ້ອຍນີ້ແຫຼະ ເຮົາຊິເມືອຫາລາວແຫຼະ ມີແຕ່ ເອົາ ຈັກຄົນກໍຊິມານີ້? ສອງ. ອັນ ເຮົາກໍຕ້ອງຫາຄົນມາເອົາລົງຊ່ອຍນຳ. ແຕ່ວ່າເຮົາເຊາະແລ້ວກ່ອນ. ເອົາເສົາລົງຫຼຸມເນາະ. ເອົາ ບໍ່ແມ່ນເສົາ ທໍ່. ປ້າໄປເບິ່ງປາກທໍ່ເຮົາ. ປາກທໍ່ ມັນຊິລົມພໍດີກັບຂຸມຢູ່ບໍ່? ແທກແລ້ວ ມັນຂຸມມັນແມັດ 20 ອັນນີ້ແມັດໜຶ່ງ. ສີ່ທໍ່ພ້ອມຝາປິດເນາະ. ຝອຍທອງ. ຝອຍທອງ. ຫຍັງວະ ແມງຫຍັງວະ? ໃຄແຕ່ເຮົາຊື້ຫີນຊາຍມາກ່ອນເນາະ ກ່ອນຝົນຕົກຫັ້ນນະ. ແມ່ນ. ຊັ້ນແຫຼະ ເຂົ້າບໍ່ໄດ້ພີ່ນ້ອງເອີຍ. ຂຸມໜຶ່ງ ແຕ່ວ່າມັນຖືກຊ່ວງຝົນຫັ້ນນະ. ແມ່ນ. ມັນກໍເລີຍຕ້ອງໄດ້ຂຸດຫຼາຍເທື່ອ ເອົາຂຶ້ນຫຼາຍເທື່ອ ສອງສາມເທື່ອມາຂຸດ. ມື້ໜ້າກໍມາ ມື້ໜ້າເຮົາເຈັບທ້ອງ. ເປັນແນວໃດ? ເຈັບຂ້າງຂວາ. ເຈັບປວດ ຂໍອະນຸຍາດ ປວດຂີ້ປວດຮາກຫັ້ນນະ ເຮົາເລີຍໃສ່ເກີບກ່ອນ ຕາຍ ຢືມເກີບຜູ້ບ່າວສັກໜ້ອຍກ່ອນ. ຄືງາມແທ້ ໃຫ້ຂ້ອຍເດີ ບໍ່ຮູ້. ມີເບິດ ຂ້ອຍຍັງໃສ່ເກີບລາວນີ້ ເຫັນບໍ່? ໃຫ້ຂ້ອຍເດີເກີບນີ້. ລາວກໍເຫງົາແລ້ວ ເທົ່າໃດມື້ແລ້ວບໍ່ມີຄົນມາຫາ. ເຫງົາບໍ່? ມາ ບໍ່ເຫງົາ. ຮະ? ບໍ່ເຫງົາ. ມີບໍ່? ຢູ່ສິ້ນແລ້ວ. ຈະມີເກີບແລ້ວ? ມີຈະໄດ້ເລີຍສອງຄູ່ເລີຍ. ຄູ່ນີ້ ຢືມເລີຍເດີ. ໂອ້ ຄັກເນາະເກີບເນາະ. ແມ່ຕູ້ ເຈົ້າບໍ່ປູກອັນນີ້ໃຫ້ແມ່ຕູ້? ອ້າວ ລົດນີ້ນະ ມັນລຸກ. ຫາແນວຄ້ຳໃຫ້ລາວແດ່ ເດ້ ອັນນີ້ອະ. ໂອ້ ກະເບື້ອງຄັກເລີຍ ຖິ້ມບໍ່ນີ້? ມັນແຕກແລ້ວ ຈະເອົາໄປເຮັດຫຍັງ? ເອົາໄປແທງ ເອົາໄປປູຫ້ອງນ້ຳ. ເອົານັ້ນໄໝ ກະໂຫຼແຕກໄດ໋. ເອີ ເອົາໄປປະກອບ ປະກອບກັນ. ປາໂທ້ ໄປຈັ່ງໃດມາຈັ່ງໃດຄູ່ມື້ນີ້ ຄືບໍ່ໄດ້ເຫັນໜ້າເຫັນໜວດ? ເຮົາຫາໄປເຮັດວຽກຢູ່ພຸ້ນແຫຼະ ເຮົາເຈັບທ້ອງສອງສາມມື້ແລ້ວ. ເຈັບທ້ອງ? ເຮົາເຊັດຫາຈານເດ້. ເປັນອີ່ຫຍັງ ໄສ້ຕິ່ງ? ເຮົາຢ້ານເຮົາເປັນໄສ້ຕິ່ງ ອີ່ແມ່ວ່າຢ້ານ ເພາະວ່າມັນເຈັບຂ້າງຂວາຫັ້ນນະ. ມັນອອກຮ້ອນ ມັນທ້ອງກະໄຂ່ແບບຄືມີແນວມາຄ້ຳຢູ່ນີ້. ເຈັບ ຫາກະໄຂ່ແດ່ເດ້ ເຮົາຈັ່ງໄດ້ອອກມານີ້. ກະອີ່ແມ່ລາວກະ ຫວ່ານມາໂບກ ຫວ່ານມາໜ້ອຍເປັນ ອີ່ແມ່ລາວກະລຸກບໍ່ໄດ້. ເປັນແນວໃດອາການ? ອີ່ແມ່ຫັ້ນລາວເຈັບໝາກໄຂ່ຫຼັງ ເຈັບໜັກແຮງແລ້ວ ເພາະວ່າມັນແຕ່ດົນເລີຍເດ້ ເຂົາໃຫ້ຜ່າ ມັນບໍ່ຢາກທຳງານເລີຍວ່າຊັ້ນຊະ ໝາກໄຂ່ຫຼັງ. ອາການເກົ່າກຳເລີບບໍ່? ແມ່ນ ມັນບໍ່ແມ່ນວ່າອາການເກົ່າກຳເລີບດອກ ມັນເຈັບມາແຕ່ດົນແລ້ວ ບັດນີ້ມັນສະສົມຫັ້ນນະ ແລະ ຄືກັນກັບແມ່ບໍ່ຕຽງຫັ້ນແຫຼະ. ຖ້າວ່ານີ້ໝາກໄຂ່ຫຼັງບໍ່ທຳງານກໍຕ້ອງໄດ້ຟອກໝາກໄຂ່ຫຼັງຫັ້ນນະ ຟອກ ເຂົາເອີ້ນວ່າຟອກແຫຼະເນາະ ນັ້ນແຫຼະ ລາວລຸກບໍ່ໄດ້ເດ້ ລາວເຈັບ. ແມ່ເຈົ້າຫະ? ກັບອັນ ມັນກ່ຽວກັບອັນນັ້ນ ທີ່ວ່າລາວລົ້ມມື້ນີ້ ກະດູກຂ້າງຫັ້ນເດ້ ມັນຫັກຫັ້ນເດ້ ແລ້ວມັນຄ່ອຍທິ່ມແທງ ມັນສຽດສີຫັ້ນເດ້ ມັນກໍເລີຍຊ້ຳເນົ່າຢູ່ຂ້າງໃນ. ແຕ່ເພິ່ນນັ້ນແບບໝໍແນະນຳວ່າຈັ່ງໃດ ຜ່າບໍ່ ຫຼືວ່າຈັ່ງໃດ? ຜ່າ ເພິ່ນໃຫ້ຜ່າ. ບັດມັນງົບປະມານເດ້ ຖ້າຜ່ານີ້ປະມານເທົ່າໃດ? ອັນງົບປະມານຫາ ມັນກໍຕ້ອງໃຊ້ຢູ່ແລ້ວ ເຮົາກໍບໍ່ຮູ້ຄືກັນວ່າເທົ່າໃດ ແຕ່ວ່າຜ່າກໍຄືຊິຜ່າບໍ່ໄດ້ແລ້ວ. ກໍເຖົ້າແລ້ວເນາະ. ແມ່ນ ສາມເທື່ອຜ່າເລີຍ. ຄັນຜ່າຮອບນີ້ກໍຄືວ່າຊີວິດຄືຊິບໍ່ຍັງເລີຍ ເອົາເລືອດນີ້ໃສ່ໄປລ້ຽງ. ລາວເຖົ້າແລ້ວ ຂະໜາດທຸກມື້ນີ້ລາວຍັງລຸກກະຊິລົ້ມເລີຍ ຄັນໄປຜ່າອີກແຮງກະເຕັກແຫຼະ. ວັນນີ້ຫາເຈົ້າຫັ້ນເຈັບທ້ອງຕິ? ແມ່ນ ເຮົາເຈັບທ້ອງ ປົກກະຕິທ້ອງເຮົາ ເພາະວ່າເຮົາເຮັດວຽກໜັກ ເຮົາເປັນຜູ້ຍິງນະ ມົດລູກເຮົາມັນອັນນີ້ເນາະ. ຊ່ວງນີ້ຄືບໍ່ເຫັນລົງຄລິບ ຊ່ວງນີ້ເປັນແນວໃດ ສະຖານະການ? ສະຖານະການຊິລົງຄລິບ ຈັກຊິລົງແນວໃດ ລົງ 10 ເທື່ອກໍຍັງບໍ່ໄດ້ອີກຢູ່ ລົບແລ້ວກໍລົງໃໝ່ ລົບແລ້ວກໍລົງໃໝ່ ຍັງບໍ່ໄດ້ ເຮົາກໍເລີຍຂີ້ຄ້ານ. ເປັນນຳໂທລະສັບຕິ? ແມ່ນ. ໄດ້ກົດຢູ່ບໍ່ເງິນແຕ່ລະເດືອນນີ້? ຍັງບໍ່ທັນໄດ້ເງິນເດືອນ ຫາກໍໄດ້ 34 35 ນີ້. ທັນໄດ້ຕິ? ມັນຢາກຟືດ. ຊ່ວງນີ້ຢາກຟືດໆບໍ່? ບໍ່ ຄືແບບວ່າເຮົາກໍຖ່າຍແຕ່ເຮົາ ມັນກໍຍອດວິວມັນບໍ່ຢາກຂຶ້ນຫັ້ນນະ ຈັກຊິໄປຖ່າຍຜູ້ໃດ ມາຖ່າຍເຮົາ ຢ່າຖ່າຍຕົວເອງຫັ້ນແຫຼະເນາະ. ຖ່າຍໃຜ? ໄປເຮັດວຽກແຕ່ລະມື້ນີ້ບໍ່ໄດ້ເປັນເດືອນບໍ່? ແມ່ນ ໄປຮັບຈ້າງຫັ້ນ ຫຼືວ່າເປັນແນວໃດ? ບາງເທື່ອກໍເຂົາຈ້າງແບບໃຫ້ມາເຮັດຮັບເໝົາອີ່ຫຍັງຫັ້ນເດ້ ເໝົາເຮັດເອົາ. ຖ້າເງິນເດືອນນີ້ກໍຈັກຊິພໍກິນຫຼືບໍ່ ຂະໜາດໃຊ້ຈ່າຍນີ້ກໍກວ່າລ້ານແລ້ວເນາະ ແມ່ນບໍ່? ເງິນເດືອນເຮົາເປັນລ້ານປາຍນີ້ ເງິນເດືອນຢູທູບແຮງແຕກ. ໂອ້ຍ ຈັກຊິຫາເຮັດຫຍັງ ເຮົາບັດແຮງເຖົ້າເຂົ້ານຳມື້ ມື້ບັດສຸຂະພາບຮ່າງກາຍມັນບໍ່ຄືເກົ່ານະ. ຈັກປີແລ້ວເຈົ້າຫະ? 37. 37. ບັດເຮົາບັດບໍ່ໄດ້ແຂງແຮງຄືແຕ່ກີ້ໄດ໋ ມັນແບບວ່າມັນສະສົມເນາະ ເຮົາຍໍໜັກໜ້ອຍໜຶ່ງມັນກໍມັກເຈັບມົດລູກຫັ້ນນະ ມັນເຈັບໃນທ້ອງຫັ້ນ. ແມ່ກໍລຸກບໍ່ໄດ້ຕິຕອນນີ້? ລຸກບໍ່ໄດ້ນີ້ ນອນຢູ່ໃນເຮືອນເລີຍ ຄາງໂອຍໆຢູ່ ແບບວ່າລາວເຈັບ ແຕ່ລາວບໍ່ຢາກໃຫ້ຖ່າຍ ເພາະຍັງຢ້ານ FC ວ່າ ອັນ ຈັກໜ້ອຍວ່າ ເອີ ເອົາແມ່ມາຫາກິນອີກແລ້ວຫັ້ນນະ ຄັນບໍ່ເຈັບບໍ່ເປັນກໍບໍ່ຖ່າຍລົງຫັ້ນນະ. ເຮົາກໍບໍ່ຢາກອັນນີ້ເນາະ ເພາະວ່າຈັກໜ້ອຍມາດ່າມາແຊ່ງແມ່ເຮົາອີກ ກໍເລີຍວ່າຊິເລືອກບໍ່ຖ່າຍບໍ່? ແມ່ນ ເຈັບເປັນກະຈັກໜ້ອຍ ມັນກະເປັນອາການປົກກະຕິຂອງລາວນະ ຈັກໜ້ອຍກະດີ ຈັກໜ້ອຍກະເຊົາຫັ້ນນະ ຄືມັນກະໄຄໆແດ່ ຄ່ອຍໆໄຄໄປແລ້ວກະເປັນຄືເກົ່າຫັ້ນແຫຼະ ເພາະວ່າມັນຢູ່ໃນໂຕເຮົາເນາະ ຈັກຊິໃຫ້ເຮັດແນວໃດຫັ້ນນະ. ພະຍາດເກີດແກ່ ເກີດຢູ່ໃນໂຕເອງບໍ່? ມື້ນັ້ນກໍອ້າຍບຸນທະວີລາວກໍມາ ລາວເອົາເຂົ້າເຈົ້າມາໃຫ້. ທະວີໃສ? ວີຈອມພະລັງ. ເອີ. ລາວເອົາເຂົ້າເຈົ້າມາໃຫ້ ແລ້ວກໍເອົາໂມງໄປເຊັກໃຫ້ ໂມງອັນນັ້ນແຫຼະ. ເປັນແນວໃດ? ຍັງບໍ່ຮູ້. ຍັງບໍ່ໄດ້ຮູ້ຜົນ. ອັນນັ້ນຫັ້ນ ຄືຄຸ້ນໆ ລຶ້ງກັນບໍ່? ໃຜ? ວີຈອມພະລັງຫັ້ນ. ເອົ້າ ລາວເຄີຍຊ່ອຍເຫຼືອຊຸມຂ້ອຍຢູ່ໃນກົງໝາກທັນເດ້. ບັດນີ້ຫາເພິ່ນເຂົ້າມາຢູ່ພີ້ບໍ່? ເຂົ້າມາເຮືອນໃໝ່ພີ້ບໍ່? ແມ່ນ ເພິ່ນວ່າຢາກເບິ່ງໂມງ ເພິ່ນວ່າເຮົາແຊັດຫາລາວເດ້ ເຮົາວ່າ ອ້າຍເບິ່ງໂມງເຮົາແດ່ ເຮົາບໍ່ຮູ້ຈັກຊິພາໄປເບິ່ງຢູ່ໃສ ເພາະວ່າແຕ່ກີ້ລາວຢູ່ກົງໝາກທັນ ລາວກໍຊ່ອຍແບບເອົາເຂົ້າເອົາຫຍັງໄປມອບໃຫ້ຫຍັງນະ. ມາລໍລຸ້ນເນາະພີ່ນ້ອງ ໂມງທີ່ວ່າມື້ນັ້ນນະເນາະ. ອັນຜູ້ເຂົາໃຫ້ເຈົ້ານະ ເຂົາເວົ້າວ່າປະມານ 2-3 ໝື່ນບໍ່ ອັນໜຶ່ງນະ? ອັນມີອັນດຽວທີ່ວ່າລາວເປັນຂອງແທ້ລາວອະ. ແຕ່ວ່າອີກສອງອັນມັນກໍເປັນ 18K ເນາະ ເຮົາກໍຂ້ອງໃຈຫັ້ນນະ ເຂົາວ່າ ແລ້ວເຮົາໄປເບິ່ງໃນຢູທູບ ເຂົາວ່າ ຖ້າວ່າເປັນ 18K ມັນມີສິດທີ່ວ່າມັນຊິມີໝ່ອງໃດໝ່ອງໜຶ່ງທີ່ເປັນທອງຫັ້ນນະ ເຮົາກໍ ເອີຍ ຫວັງໄວ້ກໍດີ ເລີ່ມມີຫວັງແລ້ວເນາະ. ເລີ່ມ ຄົນເຮົາມັນຕ້ອງມີຄວາມຫວັງແມ່ນບໍ່? ແມ່ນຫັ້ນແຫຼະ ຕ້ອງມີຫວັງໄວ້ແດ່ເນາະ. ຄັນວ່າມີ 18K ແລ້ວ ເຂົາວ່າມັນຕ້ອງມີ ບໍ່ຝາມັນກໍໝ່ອງຂອບອີຫຍັງມັນຫັ້ນນະ. ເຮົາກໍມາລຸ້ນນຳກັນວ່າຊິແມ່ນບໍ່ ແມ່ນບໍ່ແມ່ນກໍສຸດແລ້ວແຕ່ເນາະ ວາສະໜາເນາະ ແມ່ນບໍ່? ແມ່ນ. ຄັນແມ່ນກໍຖືວ່າດີ ເປັນບຸນຂອງເຮົາເນາະ. ຈັກອັນກໍ? ສາມ ສາມ ສາມ. ແຕ່ລາວວ່າມີແຕ່ຂອງຊັນວາທີ່ວ່າມີເພັດອ້ອມນະ ອັນເປັນເພັດແທ້ລາວວ່າ ໄດ້ຍິນແຕ່ລາວເວົ້າດອກ. ຕອນນີ້ຫາຢູ່ນຳຊັນວາບໍ່? ບໍ່ ຢູ່ນຳຜູ້ ເອົາໄປ ເອົາໄປໝົດສາມ ເອົາໄປແລ້ວ. ເອົາໄປໝົດສາມໜ່ວຍ. ເອົາເນາະ ຄັນແມ່ນຂອງແທ້ກໍພໍໄດ້ເພິ່ນໄດ້ເງິນພີ່ນ້ອງເອີຍ. ແມ່ນ ມື້ນັ້ນມີຄົນຕິດຕໍ່ມາຢາກຊື້ 2,000 ຂອງຊັນວາ. ບໍ່? ແມ່ນ ແຕ່ ເຂົາເຫັນນຳຄລິບບໍ່? ເຮົາຖ່າຍລົງ ເຮົາວ່າເບິ່ງໃຫ້ແດ່ວ່າມັນເປັນຂອງແທ້ບໍ່ຫຍັງນະ ແລ້ວເຂົາເຫັນແລ້ວ ເຮົາຖ່າຍຮູບໃຫ້ເຂົາເບິ່ງ ມັນມີລະຫັດນັ້ນລະຫັດນີ້ ແລ້ວເຂົາວ່າ ອັນເຈົ້າຊິຂາຍເທົ່າໃດວະ? ບໍ່ ເຮົາບໍ່ໄດ້ຂາຍ. ແລ້ວເຮົາຖາມວ່າ ຖ້າວ່າລາຄາທີ່ເຈົ້າຊິຊື້ເທົ່າໃດ? ລາວວ່າ ຄັນເຈົ້າບໍ່ຮູ້ລາຄາກະ ຄັນ 2,000 ເຈົ້າຊິຂາຍບໍ່? ເພິ່ນວ່າ ເຮົາລະວ່າ ເຮົາຖາມເຂົາເຈົ້າກ່ອນ ເຮົາວ່ານີ້ຂອງລູກເຮົາ. ແລ້ວເພິ່ນໃຫ້ຂາຍບໍ່ຊະ ຜູ້ເອົາໃຫ້ນະ? ຄືວ່າແລ້ວແຕ່ບໍ່ ເອົາໃຫ້ແລ້ວເຈົ້າຊິໄປເຮັດຫຍັງກໍໃຫ້ເຮັດບໍ່? ແມ່ນ ແລ້ວແຕ່ ແຕ່ວ່າລາວວ່າມີແຕ່ບອກວ່າຂອງອື່ນຫາຂອງກອບໝົດລາວວ່າ ມີແຕ່ຂອງຊັນວາທີ່ເປັນເພັດແທ້ຢູ່ລາວວ່າ. ເພັດ ໂອ້ ເພັດກໍລາຄາສູງເຕີບໄດ໋ພີ່ນ້ອງເອີຍເນາະ. ຂອງຫຼານລາວຢູ່ໃນເມືອງຫັ້ນ ໃນເມືອງລາວວ່າ ຈັກແມ່ນຫຼືບໍ່ເຮົາກໍບໍ່ຈັກ ໄດ້ຍິນແຕ່ລາວເວົ້າດອກ. ອັນອື່ນນະເປັນສາຍເປັນຂອງອັນນັ້ນໝົດ ຂອງສະແຕນເລດຫຍັງເດ້ເຂົາ ແຕ່ວ່າໂຕໃນເຄື່ອງມັນພຸ້ນ ແຕ່ວ່າໃນຫວ່າງໂມງ ເພັດແທ້ເນາະ ກັບເພັດມັນຫັ້ນລາວວ່າ ເປັນລາຄາໄດ໋ເພັດນີ້ພີ່ນ້ອງເອີຍ. ແມ່ນ ໂອ້ຍ ເພັດ ລະຫວ່າງເພັດກັບຄຳນີ້ ໂຕໃດເປັນລາຄາກວ່າກັນ? ບໍ່ຮູ້ເດ້ ເຮົາກໍບໍ່ຮູ້ຄືກັນ. ເພິ່ນຊິ ເປັນໄດເຈົ້າ ຫາ ຢູ່ດີມີແຮງຢູ່ຕິ? ເລື້ອຍໆ ເຮົາກໍເລື້ອຍໆ. ໂອ້ຍ ໂອ້ຍ ສູ້ຊີວິດຄືເກົ່າ. ແມ່ນ ໂອ້ຍ ເມື່ອຍເນາະ ອາກາດກໍຮ້ອນໆ ຊ້ຳແມ່ນບໍ່? ເຮົາກໍເມື່ອຍ ບໍ່ແມ່ນເມື່ອຍ ເມື່ອຍໃນຄອບຄົວນີ້ແຫຼະ ຈັກໜ້ອຍຜູ້ໜຶ່ງເປັນອັນໜຶ່ງ ຜູ້ໜຶ່ງ ເປັນແນວໃດສະຖານະຄອບຄົວ ພີ່ນ້ອງແຕ່ລະຄົນ? ໂອ້ຍ ໄປເຮັດວຽກແລ້ວ ຫຼັງຈາກວ່າອ້າຍມາຢູ່ນຳ ໄປເຮັດວຽກແລ້ວ ໄປເລີຍ ໄປແລ້ວ. ໄປເຮັດວຽກຢູ່ໄທແລ້ວ. ຜູ້ໃດ ຜູ້ສູງໆ ໃຫຍ່ໆ ນະ ໄປເລີຍ ໄປແລ້ວ. ບັດນີ້ຍັງຜູ້ຈ່ອຍຫັ້ນບໍ? ຜູ້ຈ່ອຍນີ້ເຮັດກໍ່ສ້າງນີ້ເດ້. ເພາະວ່າເຂົາບໍ່ໄດ້ຄ່ອຍເຫັນເພິ່ນພີ່ນ້ອງເອີຍ ຊ່ວງນີ້ເຫັນຕັ້ງແຕ່ມື້ມາຂຸດຫ້ອງນ້ຳແມ່ບິ້ງພຸ້ນ. ໂອ້ຍ ແຕ່ຄັນອ້າຍເຮົາມາຢູ່ແບບ ເຮົາກໍບໍ່ຢາກຢູ່ປານໃດນະ ແຕ່ວ່າມັນບໍ່ຄ່ອຍກິນເສັ້ນກັນນະ ບໍ່ຖືກເສັ້ນກັນ. ແມ່ນ ເຮົາກໍບໍ່ມັກສຸງສິງກັບອ້າຍເອື້ອຍນ້ອງແບບນີ້ຢູ່ແລ້ວ ໄປດີກວ່ານະ ແບບວ່າອ້າຍເອື້ອຍນ້ອງກັນ ມັນກໍຕ້ອງມີຫຼິ້ນກະທົບກັນເນາະ ຜິດຖຽງກັນມັນກໍເລື່ອງທຳມະດາຫັ້ນນະ. ເຮົາບໍ່ມັກແບບນັ້ນ ເຮົາຢູ່ແບບ ຄືເຮົາຢູ່ອີ່ແມ່ບໍ່ ຄືເວົ້າງ່າຍໆຊະ ຕັ້ງແຕ່ນ້ອຍຈົນໃຫຍ່ກໍເຮົາໄປເຮັດວຽກຢູ່ໄທເລີຍນະ ບໍ່ຄ່ອຍໄດ້ຢູ່ນຳຄອບຄົວແບບນີ້ນະ. ຢູ່ກະບີ່ບໍ່ເຈົ້າຫະ? ແມ່ນ ສາວກະບີ່ເດີເນາະ. ໂອ້ຍ ທຳມະດາ ຊັນວາລູກອັນໃດ ລູກຄົນກະບີ່ເດ້. ແມ່ນບໍ່? ແມ່ນ ພໍ່ມັນຄົນກະບີ່ ຕົວະລູກຢູ່ວ່າຊັ້ນແຫຼະ ດຽວປ້າໂອນຕັງມາໃຫ້ນະ ດຽວຕອນເຢັນລໍຮັບເລີຍ ຟາດຢູ່ວ່າເຢັນຕັ້ງແຕ່ມື້ນັ້ນຈົນຮອດມື້ນີ້ຍັງບໍ່ເຫັນຢູ່. ເທົ່າໃດປີແລ້ວແມ່ນບໍ່? ເປັນຈີ່ຫຼີ່ເລີຍເນາະ. ບໍ່ ຈົນດົນແລ້ວກໍຫາຍງຽບໄປ ແລ້ວກໍກັບມາອີກວ່າຊິໂອນເງິນມາໃຫ້ ກໍແລ້ວຈ້ອຍອີກ. ເຖົ້າແລ້ວບໍ່ຜົວເຈົ້ານະ? ເຖົ້າແລ້ວ ສູງໆ ໃຫຍ່ໆ ຫົວລ້ານໆ ແລ້ວກໍເຮົາກໍເລີຍວ່າ ຖ້າມຶງໂກຫົກລູກ ໄມ່ຕ້ອງໂທມາໂກຫົກ ໄມ່ລ້ຽງມັນທີໜຶ່ງແລ້ວຍັງຈະມາໂກຫົກມັນໃຫ້ມັນດີໃຈຢູ່. ຫຼັງຈາກນັ້ນກໍງຽບເລີຍ ງຽບກິບເນາະ. ກໍລູກມັນກໍມີ ເນາະ ໄປຫາອັນຄົນມາຂຸດບາດນີ້ ມາເອົາລົງ ມາເອົາລົງ. ປູນກໍຢູ່ຫັ້ນແຫຼະ ສັ່ງມາແລ້ວ. ຢູ່ໃສ? ເອົາເດ້ ທີ່ປົກໄວ້ຫັ້ນແຫຼະ. ຊິຕໍ່ເຕີມກໍວ່າ ເສົາກໍມີເດີ ເສົາປູນນະ. ເສົາໃຜ? ເອົາເສົາ ອັນ ຄົນຮູ້ຈັກຢູ່ບ່ອນຂາຍເຫຼັກ ເກັບເຫຼັກຫັ້ນແຫຼະ. ລາວແບບວ່າເຂົາຊື້ມາຊິຕັ້ງເຮືອນ ແຕ່ວ່າມັນສູງໂພດ. ລາວຊິຕັ້ງແບບນີ້ແຫຼະ ແຕ່ວ່າລາວຊື້ມາ ຈັກເສົາຫະ? 12 ເສົາບໍ? ປ້າເນາະ ຊື້ ສະແດງວ່າສັ່ງມາຜິດເບິດຄູ່ເສົາບໍ? ສ່ຳກັນໝົດເລີຍເສົາຫະ. ຊິມາເຮັດເຮືອນສອງຊັ້ນ ເຮັດເຮືອນໄມ້ທາງເທິງນະ. ແຕ່ລາວສັ່ງຜິດ ລາວຕ້ອງສັ່ງເສົາບານບໍ? ບັດນີ້ເຂົາໃຫ້ເຈົ້າ ເຈົ້າຂາຍໃຫ້ບໍ? ແມ່ນ. ເສົາເທົ່າໃດຫະ? ລວມໝົດນະ ຈັກເທົ່າໃດວ່າ ເຮົາລົງໃນ ໄອ້ ອັນນັ້ນມື້ນະ ອີຫຍັງເກາະ ເຟສບຸກຫັ້ນເດ້. ບໍ? ເຮົາຈື່ບໍ່ໄດ້ ປະມານ 2 ລ້ານປາຍບໍ ຫຼືວ່າລ້ານປາຍແຫຼະ ຈື່ບໍ່ໄດ້. ຄັນວ່າເວົ້າຜິດກໍຂໍໂທດຂໍອະໄພ. ຈັ່ງນັ້ນວ່າ ອ້າວ ຊິກິນກຳໄລຫຼາຍແທ້. ດຽວເຮົາກໍຊິຖາມ ແລ້ວເຂົາໃຫ້ເຈົ້າຂາຍໃຫ້. ແມ່ນ. ໃຫ້ເປີເຊັນບໍ? ແມ່ນ. ເອົາເນາະ ຈັກຊິຊື້ມາປຸກໃສບາດນີ້ ຄືວ່າເບິດບ່ອນປຸກແລ້ວເສົາກະ. ໂອ້ຍ ຊື້ຫຍັງແດ່ດິນ. ຮະ? ໄປຊັ້ນເນາະ. ໂອ້ຍ ເກີບນີ້ເນາະ ລັກມາເຮືອນຊິບໍ່ເນາະ. ເກີບໃສ່ໂສດເດ້ຫະ. ຫຍັງນີ້ ຫຍັງນີ້ ແລ້ວຕິດອັນນັ້ນບໍ? ມັນເບິດແລ້ວ. ແມ່ຕູ້ເພິ່ນປູກໝາກບວບເນາະ ເອົາໝາກບວບມາປູກ ສ່ຳຊິກິນແລ້ວບັດນີ້ແມ່ຕູ້ເອີຍເນາະ. ໄປເນາະ ໃຫ້ເອື້ອຍຫຼ້າເພິ່ນມາເອົາທໍ່ລົງຫຼຸມ. ໂອ້ຍ ເປັນໃຫ້ເຮົາໄດ້ນີ້. ເອົາໂລດແຫຼະ ຜູ້ໃດຊິເອົາ. ຂອງເຮົາຫາກໄດ້ເຄິ່ງກະສອບ ມື້ໃດໄດ້ 50 ພັນ ມື້ອັນທີ່ວ່າຂຶ້ນເຮືອນເດ້. ຈະໄປຂາຍໃນໃສ? ເອົາ ຮ້ານຫວຽດຢູ່ນອກເດ້. ເວົ້າກັນຢູ່ກັບບ່າວໂກ້ຫັ້ນວ່າ ເອື້ອຍຫຼ້າ ອັນ ເອົາກະປ໋ອງນີ້ໄປຂາຍໄດ້ 50 ພຸ້ນ. 50 ພັນ. ເອົ້າ ເຈົ້າຂອງໄປໃສລະບາດນີ້? ຈັກເດ້. ນີ້ແຫຼະ ປູນກໍເອົາຢູ່ນີ້ແຫຼະ. ໂດຍ. ປົກໄວ້ຄັກແນ່ພີ່ນ້ອງເອີຍ ປູນ ຕົ້ນເຄິ່ງ. ຮະ? ບໍ່ເຂົ້າ. ບໍ່ເຂົ້າ ຂ້ອຍມີໄມ ໄມຂ້ອຍມັນຕັດສຽງລົບກວນ. ໃຄຢູ່ຊະ. ດຽວເມືອເອົາອ້າຍບໍ່? ແມ່ນ. ເມືອໄດ້ບໍ່ບັດນີ້? ໄດ້ ໄດ້ ໂອເຄ ໄປ. ໃສແຫຼະ ເຮົາກຳລັງວ່າຊິກິນຫົວໄປເລີຍ ກິນຫົວ ກິນຫົວ. ໃສເຈົ້າຂອງເຮືອນນີ້? ຄຳໂກ້ ຄຳໂກ້. ຊື່ຄຳໂກ້. ແມ່ນ. ປາໂຕ ຢ້ານເອື້ອຍຫຼ້າປົບລະຈັກ. ຢ້ານເຮົາບໍ່ຈັກເດ້ ຢ້ານເຮົາກິນບໍ່ຈັກເດ້. ຢູ່ໃສລະວະ ບ່າວຄຳໂກ້ ມາຫານ້ອງແດ່. ນ້ອງກໍຊິເວົ້ານ້ອງ ໂອ້ຍ ຊັງເດ້. ເອົ້າ ເຈົ້າບໍ່ໄດ້ຍິນຊິບໍ່ ສາວແນວລາວເຮັດອັນໃດ? ຮະ? ອັນນີ້ກໍຊື່ນີ້ ໄອ້ບອຍ ໄອ້ບອຍມາຫານ້ອງແດ່ ນ້ອງຢາກອັນໃດ ເວົ້ານະ ໃນຄລິບນີ້ ໃນຄລິບລຽວເດ້ ເຂົາມາເຮັດຄອນເທັນນະ ໄອ້ຄຳໂກ້ມາຫານ້ອງແດ່. ໂອ້ຍ. ຮະ? ເຊັດແວ່ນບໍ? ປາດໂທ້ ຫຼ້າເພິ່ນຊິມາເຮັດວຽກມື້ນີ້ຫະ. ລາວບອກວ່າຊິແລ່ນແລ້ວລາວ. ນະ ຮ້ອງເພງບໍ່ ຫຼື ຮ້ອງເພງບໍ່ ຫຼືອັນຮອນໃສ່ໄມ? ເບິ່ງໄດ໋ພີ່ນ້ອງເອີຍ ໂອ້ຍ ບ້ານຊາຍໂສດນີ້ ກ້ຽງເດ້. ສຽງດີບໍ່? ຮະ? ໄມ ໄມຫັ້ນດີ ແຕ່ວ່າສຽງເຈົ້າ ໄດ້ຖາມສຽງເຈົ້າເອງແລ້ວວ່າຊິດີບໍ່? ທ່ານລາວເມືອຊ້ຳ. ເຊັດ ເຊັດ ເປີດເພງຈະເບິ່ງບໍ່? ບັນຍາກາດໄດ໋ ໂອ້ ຫຼອກຫຼອນແຕ່ເວັນແທ້. ແລ້ວບໍ່ມື້ນີ້ຫະ? ແລ້ວ ຂະໜາດນີ້ຫະ. ຕອນບ່າຍບໍ່ ຫຼືຕອນໃດ? ມາຂຸດທໍ່ຊໍລົງ ແລ້ວກໍໃຫ້ຄົນມາລົງ ມັນກໍບໍ່ຊິບໍ່ໄດ້ດົນນະ. ບໍ່ ເບິດມື້ນີ້ແຫຼະ. ເບິດມື້. ເຮົາຊິໄດ້ຢູ່ເບິ່ງນຳຄວາມໝາຍ ຫຼືວ່າຕອນທ່ຽງກະ ຕອນອັນນີ້ຫາກະ 11 ໂມງເນາະ. ໂດຍ. ຄັນວ່າຕອນບ່າຍເຮົາກໍຊິເຂົ້າມານະ. ເບິ່ງເດີພໍ່ເພັດເອີຍເນາະ ຫຼານຊາຍໃຜຢູ່ເຮືອນນີ້ ກ້ຽງກວາຍເບິດໄດ໋ນີ້ ກິນແລ້ວເປັນລະບຽບຄັກ. ແມ່ນ ເປັນຜູ້ຊາຍທີ່ວ່າຮຽບຮ້ອຍ. ເປັນຜູ້ຊາຍຮຽບຮ້ອຍ. ໃຜໄດ້ເປັນເມຍນີ້ ໂອ້ຍ ບໍ່ຕ້ອງເຮັດຫຍັງເລີຍນະ ນັ່ງກິນນອນກິນໂລດ ຜົວຊິເຮັດເອງ ມ້ຽນເຮືອນມ້ຽນຊານ ລ້າງຖ້ວຍລ້າງບ່ວງ ໂອ້ຍ ໜຶ້ງເຂົ້າໜຶ້ງນ້ຳ ດີຈົບໄດ້ແບບນັ້ນຫະ. ແຕ່ຊາດນີ້ຄືຊິບໍ່ໄດ້ແລ້ວ ຫາຄົນແບບນີ້ ນອກຈາກອັນມັນຊິຂົ່ມເຫງເຮົາເນາະ ເຮົາແຫກໝານແບບໃດກໍໄດ້ແບບນັ້ນຫັ້ນແຫຼະ. ແມ່ນບໍ່? ແມ່ນ ເຮົາໄດ້ ເຮົາມັກໄດ້ແບບ ມັນກໍໄດ້ແຕ່ແບບນີ້ແຫຼະ. ແຫ ກແນວໃດໄດ້ແນວນັ້ນບໍ່? ບໍ່ວ່າກະແຈຕູ້. ບໍ່ ໄມ້ຫ້ອຍໄວ້ຊື່ໆ. ເຫັນບໍ່ ນ້ຳຢູ່ນ້ຳກິນນະ ບໍ່ໄດ້ຂາດໄດ໋ ສາຍໂສດ. ເບິ່ງແດ່ເອີລະ. ອັນນີ້ຫັ້ນໃສ່ຖົງໃສ່ໝໍ້ໄວ້ກໍໄດ້ເນາະ ເອົາຢູ່ອັນນີ້. ເອົາໄປເຮັດຫຍັງ? ຮະ ໄວ້ໃສ່ໄຂ່ມົດແດງເນາະ. ຊິເອົາ ຄັນແກະອອກແລ້ວຊິປະໄວ້ໃສ? ເດ້ ໝໍ້ນີ້ເດ້. ນີ້ ເອົາມົດແດງໄດ້ແລ້ວກັນ. ຊ່ວງນີ້ຫາເປັນແມ່ຄ້າມົດແດງນຳແມ່ນບໍ່? ແມ່ນ. ມື້ນັ້ນຄືເຫັນກັດອຸກະທຶກຢູ່. ບໍ່ ຫຸ້ມແຕ່ຫົວເດ້. ຫຸ້ມກັດຈົນແບບວ່າ ອັນນີ້ນີ້ ຜັດປານີ້ມີແຕ່ກິ່ນມົດແດງນະ ສົມໆເລີຍນະ ຫາຍໃຈຈົນບໍ່ຢາກອອກ. ໄດ້ແລ້ວ. ໂອ້ ເພງກໍຄັກຂະໜາດນີ້ນະ. ເອີ ໂອ້ຍ ຈະມີແຟນແລ້ວ ບໍ່ຕອບອີກແລ້ວ. ຜູ້ໃດ ຖາມຜູ້ໃດ? ຖາມເຈົ້າແຫຼະ. ບໍ່ໄດ້ຊື່ເນາະ. ຖາມເຈົ້າ ມີແຟນແລ້ວບໍ່? ບໍ່ມີ ບໍ່ມີເນາະ ໂສດ ຊາຍໂສດ FC ເດີ ຊາຍໂສດເດີ ນີ້ເດີ. ສົນໃຈຈີບເດີ ນີ້ເບິ່ງແດ່ ໂອ້ ທຳຄວາມສະອາດເຮືອນສະອາດຊານ ໂອ້ຍ ນີ້ຄັກນະ ໃຜໄດ້ເປັນຜົວນີ້ ໂອ້ ຮັບຮອງງານນີ້ ໂອ້ ໂຄສະນາຈາກໃຜ ຮ້ານນີ້ເລີຍ. ບໍ່ເຮັດກໍບໍ່ໄດ້ກິນແລ້ວເນາະ ເຂົ້າຊິໜຶ້ງໃຫ້ເນາະ ໂກ້. ຢູ່ຜູ້ດຽວ ຢູ່ຜູ້ດຽວ ເຮັດກໍບໍ່ລອດ. ໂທ້ ແຊບໄດ໋ ວິງ ມື້ໜ້າໄປກິນໝົດແລ້ວ. ມື້ນີ້ມາ ເຂົາມາພໍດີ ເອົາໄປທອດກິນເລີຍມື້ນີ້ນະ. ຂໍອະນຸຍາດນ້ອງພາມີ ເພາະວ່ານ້ອງພາມີເຝົ້າເຮືອນໃຫ້ເພິ່ນເດ້. ຜູ້ໃດຜູ້ເຝົ້າຫະ? ຊື່ກໍຊື່ບ່າວຄຳໂກ້. ໄປເລີຍ ມີພາຫໍ່ເລີຍ. FC ຢ່າວ່າກັນເດີ ຢ່າດຣາມາເດີ. ໂທ້ ມີອະໄລທີ່ຫໍ່ໄດ້ກໍຫໍ່ເລີຍ ຖອຍໄປສອງນີ້ ເອົາມືໃສ່ຂຽດບໍ່? ເບິ່ງແດ່ ສອງຝ່າຍນີ້ ໄປ ໄປ ໄປ. ບໍ່ໄປນະ ຍັງຫຍອກບ່າວຢູ່. ເຈົ້າກະ ໂອ້ ລາວຍັງເຮັດບໍ່ເປັນເລີຍ ເຂີນແຮງເລີຍ. ໂອ້ ລະດັບນີ້ໄປເຂີນ ລະດັບນີ້ ນີ້ຈະບອກວ່າຂອງແທ້ນີ້ ເສື້ອ ເປັນຫຍັງ? ເສື້ອເຈົ້າແຫຼະ. ມັນເປັນຈັ່ງໃດ? ເອົາ ຊື້ມາແຫຼະ ແມ່ນບໍ່? ຈັກ ຂອງແທ້ເນາະ. ຊື້ຢູ່ເຊ. ໄປກ່ອນ ໄປເອົາຄົນໃໝ່. ມັນກໍອອກຢູ່ບໍ່? ຮະ? ມັນອອກຢູ່ບໍ່? ບໍ່ ບໍ່ອອກດອກ ຂ້າງອັນນັ້ນ ມີແຕ່ເສດໃຫ້ມັນໃສຊື່. ຂ້າງອັນນັ້ນມັນມານຳອັນນັ້ນຕິ ຂ້າງໄມ້ ມັນຊິຫາເອງຂູດ. ເສດມັນໃສຊື່. ຮະ? ຖ້າມີຂີ້ຝຸ່ນມັນກໍບໍ່ມີອັນນັ້ນ ຖ້າວ່າຊິບໍ່ນີ້ ຂ້າງແນວນີ້ບໍ່ໝັ້ນໃຈ. ກິນເຂົ້າເຊົ້າແລ້ວ. ກິນນະ ກິນກັບຫຍັງ? ຕົ້ມມາມ່າ. ຂ້ອຍກໍກິນແລ້ວເດ້ ກິນຜັກບົ້ງ. ຜັກບົ້ງ ຂ້ອຍກິນຜັກບົ້ງຄູ່ມື້ຂ້ອຍ. ຂ້ອຍກໍກິນຄູ່ມື້ ໜ້າຊິເປັນຜັກບົ້ງເລີຍ. ແຕ່ວ່າມັນກໍໃຫຍ່ໄວເນາະ ສວນແຕ່ເນາະ ຜັກບົ້ງນະ. ແມ່ນ. ໃຄຢູ່ ໃຫຍ່ໄວ ຂ້ອຍກໍກິນມື້ລະໜ່ອຍນະ ພຸ້ນຊິ. ມື້ລະຈັກກົກເຈົ້າກິນນະ? ສາມສີ່ຕົ້ນ. ວ່າແລ້ວເວີຍ ປະມານແປດເກົ້າຕົ້ນນີ້ແຫຼະ ແຕ່ວ່າບໍ່ຮອດ 10. ຝົນຕົກເດ້ ມັນໃຫຍ່ໄວ. ໄປ ບາດນີ້ຖ້າເອື້ອຍຫຼ້າມາກ່ອນ. ມື້ນີ້ເພິ່ນຊິມາເອົາທໍ່ລົງຂຸມເນາະ ໄປເນາະ. ນີ້ຫັ້ນປູນທີ່ເຮົາສັ່ງມາພີ່ນ້ອງເອີຍ ໂຕນເຄິ່ງ ປູນແດງ ມາໄວ້ຖ້າສ້າງລົດເນາະ ແລ້ວກະຫີນກັບຊາຍຢ່າງລະລົດ ແລ້ວກະມີທໍ່ແດ່ເນາະ ກະເບິ່ງວຽກເບິ່ງງານເຮົາຄືເກົ່າເດີພີ່ນ້ອງເອີຍ. ຂອບບຸນຂອບຄຸນແມ່ບິ້ງພໍ່ເພັດຫຼາຍໆ. ແມ່ຄືຊິບໍ່ໄດ້ມາພີ້ດອກພີ່ນ້ອງເອີຍເນາະ ຢູ່ດີມີແຮງພຸ້ນແຫຼະ ເພິ່ນຈັ່ງຊິມາອີກເທື່ອເນາະ ເພາະວ່າເພິ່ນຊິໄດ້ກັບຕ່າງປະເທດພຸ້ນແລ້ວພີ່ນ້ອງເອີຍ. ໂດຍ ໄປ ຖ້າເອື້ອຍຫຼ້າມາພຸ້ນແຫຼະພີ່ນ້ອງເອີຍ. ບໍ່ເວົ້າກໍບໍ່ໄດ້ຫົວເພິ່ນວ່າເນາະ ພໍໄດ້ແຊວຜູ້ບ່າວນ້ອຍກຳໄລຊີວິດລາວ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງ ສະບາຍດີເດີພີ່ນ້ອງເດີ.